ພາຍຸເກົ່າຍັງບໍ່ທັນໄປໝົດ, ພາຍຸໃໝ່ກໍຈະກັບມາອີກແລ້ວ. ອີງຕາມໄຟຟ້າໄດ້ແຈ້ງການເພີ່ມລະບາຍນ້ຳອອກຈາກເຂື່ອນນ້ຳງື່ມ 1. ອີງຕາມການແຈ້ງການຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ, ເພິ່ນໄດ້ອອກແຈ້ງເຕືອນໃຫ້ຊາບວ່າ ຈະມີພາຍຸໜູນເຂດຮ້ອນແມດໂມ ຫົວທີ 21 ປະຈຳປີ 2025 ຄາດວ່າຈະພັດຂຶ້ນແຄມຝັ່ງທະເລຫວຽດນາມ ລະຫວ່າງວັນທີ 5 ຫາວັນທີ 6 ຕຸລາ 2025 ນີ້ ແລະ ກໍຈະອ່ອນກຳລັງກາຍເປັນຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ທີ່ທາງພາກເໜືອຂອງປະເທດລາວ ລະຫວ່າງວັນທີ 3 ຫາ 7 ຕຸລາ 2025 ແລະ ກໍຈະມີຝົນຕົກໜັກຫາໜັກຫຼາຍ ພ້ອມທັງມີລົມພັດແຮງຢູ່ທີ່ບາງທ້ອງຖິ່ນທົ່ວທຸກພາກ. ດັ່ງນັ້ນ, ໃນມື້ວັນທີ 3 ຕຸລາ 2025 ທາງບໍລິສັດຜະລິດໄຟຟ້າມະຫາຊົນ ADL Gen ກໍໄດ້ແຈ້ງໃຫ້ຮູ້ກ່ຽວກັບການບໍລິຫານຈັດການນ້ຳ ແມ່ນໄດ້ເພີ່ມການລະບາຍນ້ຳເພື່ອຮັກສາຄວາມປອດໄພຂອງເຂື່ອນ ຕາມຂັ້ນຕອນທາງດ້ານເຕັກນິກວິຊາການ ເນື່ອງຈາກລະດັບນ້ຳໃນອ່າງເກັບນ້ຳເຂື່ອນນ້ຳງື່ມ 1 ແມ່ນວ່າໄດ້ເພີ່ມຂຶ້ນ. ປະລິມານນ້ຳທີ່ໄຫຼອອກຈາກເຂື່ອນໄຟຟ້ານ້ຳງື່ມ 1 ຈະເພີ່ມຂຶ້ນຈາກ 894.40 ແມັດກ້ອນຕໍ່ວິນາທີ ມາເປັນ 974.40 ແມັດກ້ອນຕໍ່ວິນາທີ. ການເພີ່ມຂຶ້ນ ແລະ ກະການລະບາຍນ້ຳຈະເຮັດໃຫ້ລະດັບນ້ຳທ້າຍເຂື່ອນເພີ່ມຂຶ້ນອີກປະມານ 15 ຫາ 20 ຊັງຕີແມັດ, ຈະເຮັດໃຫ້ຫຼາຍພື້ນທີ່ລຸ່ມເຂື່ອນມີຄວາມສ່ຽງຮອດຈຸດນ້ຳຖ້ວມ ເຊັ່ນວ່າ ຈຸດວັດແທກບ້ານຈຸ້ມ ໃກ້ເຖິງຈຸດເຕືອນໄພສູງສຸດ ເຫຼືອພຽງແຕ່ 0.10 ແມັດ, ຈຸດວັດທ່າລາດຍັງເຫຼືອພຽງແຕ່ 1.30 ແມັດ ເຖິງຈຸດນ້ຳຖ້ວມ 13.60 ແມັດ, ຈຸດວັດບ້ານປາກກະຍຸງຍັງເຫຼືອພຽງແຕ່ 1.72 ແມັດ ເຖິງຈຸດນ້ຳຖ້ວມ 12 ແມັດ. ສະພາບການໃນປັດຈຸບັນແມ່ນມີຄວາມສ່ຽງສູງ ອາດເຮັດໃຫ້ເກີດນ້ຳປ່າໄຫຼຊຸແຮງ, ດິນເຈື່ອນ ແລະ ກະນ້ຳຖ້ວມຍິ່ງຂຶ້ນ. ປະຊາຊົນຢູ່ລຽບຕາມນ້ຳງື່ມ ຈົ່ງໃຫ້ມີສະຕິລະມັດລະວັງ, ຍົກຍ້າຍສິ່ງຂອງທີ່ມີຄ່າປະໄວ້ບ່ອນສູງ ເພາະວ່າມັນຈະເຮັດໃຫ້ເກີດນ້ຳຖ້ວມ. ໃນການແຈ້ງເຕືອນຂອງເພິ່ນ, ທຸກຄົນທີ່ຢູ່ລຽບຕາມແຄມນ້ຳງື່ມ ຕາມຈຸດທີ່ມີຄວາມສ່ຽງ ຈົ່ງໄດ້ປະຕິບັດ ເພາະວ່າເຄື່ອງຂອງມີຄ່າຂອງເຮົາ ເຮົາກໍຕ້ອງໄດ້ຮັກສາ, ບໍ່ດັ່ງນັ້ນອາດຈະເສຍຫາຍກໍເປັນໄປໄດ້. ນີ້ກໍຄືການແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ ພ້ອມກັນກັບທາງບໍລິສັດໄຟຟ້າລາວ ເພິ່ນໄດ້ອອກປະກາດແຈ້ງ. ຂອບໃຈທີ່ຕິດຕາມຮັບຊົມ. ຖ້າຫາກວ່າພໍມີປະໂຫຍດ ກໍຢ່າລືມກົດໄລ ກົດແຊ ຫຼື ກົດຕິດຕາມຊ່ອງນີ້ໄວ້ເດີ ແລ້ວເຮົາກໍຈະມາບອກຂ່າວໃຫ້ກັບທ່ານຜູ້ຊົມໄດ້ຮັບຮູ້. ຂອບໃຈ, ສະບາຍດີເຈົ້າ.